ກົມລ້ຽງສັດ ແລະ ການປະມົງ ກະຊວງກະສິກຳ ແລະ ສິ່ງແວດລ້ອມ ຈັດພິທີສະເຫຼີມສະຫຼອງວັນຕ້ານພະຍາດວໍ້ໂລກ 28 ກັນຍາ 2025 ທີ່ນະຄອນຫຼວງວຽງຈັນ. ໃນວັນທີ 17 ຕຸລາ 2025 ທີ່ເດີ່ນໂຮງຮຽນປະຖົມບ້ານທ່ານາແລ້ງ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໄດ້ຈັດກິດຈະກຳການສັກວັກຊີນຕ້ານພະຍາດວໍ້ໃຫ້ແກ່ສັດລ້ຽງ ເພື່ອເປັນການສະເຫຼີມສະຫຼອງວັນຕ້ານພະຍາດວໍ້ໂລກ 28 ກັນຍາ 2025 ເຊິ່ງກົມລ້ຽງສັດ ແລະ ການປະມົງ ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຮັບກຽດເປັນເຈົ້າພາບ ຮ່ວມກັບທາງກົມຄວບຄຸມພະຍາດຕິດຕໍ່ ກະຊວງສາທາລະນະສຸກ ພະແນກກະສິກຳ ແລະ ສິ່ງແວດລ້ອມ ນະຄອນຫຼວງວຽງຈັນ ໂດຍການສະໜັບສະໜູນຈາກບັນດາອົງການຈັດຕັ້ງສາກົນ ແລະ ຄູ່ຮ່ວມພັດທະນາຕ່າງໆ ເປັນຕົ້ນແມ່ນ ອົງການອາຫານ ແລະ ການກະເສດແຫ່ງສະຫະປະຊາຊາດ, ອົງການອະນາໄມໂລກ, ອົງການສຸຂະພາບສັດສາກົນ, ອົງການ WVS ແລະ ອື່ນໆ. ພະຍາດວໍ້ແມ່ນພະຍາດທີ່ຮ້າຍແຮງ ເຊິ່ງໄດ້ຖືກຄົ້ນພົບໃນເມື່ອ 2 ປີກ່ອນຄຣິສຕະສັກກະລາດ ຫຼື ປະມານ 4,000 ກວ່າປີມາແລ້ວ, ເຊິ່ງສາມາດເວົ້າໄດ້ວ່າເປັນພະຍາດທີ່ເກົ່າແກ່ທີ່ສຸດ ແລະ ຍັງຄົງເກີດຂຶ້ນໃນໂລກຂອງພວກເຮົາຈົນເຖິງທຸກວັນນີ້. ພະຍາດດັ່ງກ່າວແມ່ນເປັນພະຍາດຕິດຕໍ່ຈາກສັດສູ່ສັດ, ເຊິ່ງເກີດຂຶ້ນກັບສັດລ້ຽງລູກດ້ວຍນົມທຸກຊະນິດ ແລະ ສາມາດຕິດຕໍ່ຈາກສັດສູ່ຄົນ ດ້ວຍເສັ້ນທາງການຕິດຕໍ່ໂດຍກົງ ຈາກການກັດຂອງໝາ ແລະ ແມວ ທີ່ມີເຊື້ອໄວຣັສວໍ້ຢູ່ໃນນ້ຳລາຍ ແລະ ເຂົ້າສູ່ຮ່າງກາຍຂອງຄົນທາງບາດແຜ. ໝາແມ່ນແຫຼ່ງຮັກສາເຊື້ອທີ່ສຳຄັນສຳລັບການແຜ່ກະຈາຍເຊື້ອພະຍາດວໍ້. ບໍ່ວ່າສັດ ຫຼື ຄົນທີ່ໄດ້ຮັບເຊື້ອພະຍາດວໍ້ ແລະ ສະແດງອາການຂອງວໍ້ອອກມາໃຫ້ເຫັນ ແມ່ນບໍ່ສາມາດປິ່ນປົວໃຫ້ຫາຍດີໄດ້, ເຊິ່ງອັດຕາການຕາຍແມ່ນສູງເຖິງ 99 ສ່ວນຮ້ອຍ. ມາຮອດປັດຈຸບັນ, ມີຫຼາຍປະເທດກໍສາມາດກຳຈັດ ແລະ ປະກາດລົບລ້າງພະຍາດວໍ້ໃຫ້ໝົດໄປຈາກປະເທດຂອງຕົນຢ່າງສິ້ນເຊີງ ເຊັ່ນ ສາທາລະນະລັດປະຊາຊົນຈີນ, ສາທາລະນະລັດເກົາຫຼີ, ຍີ່ປຸ່ນ, ອົດສະຕາລີ, ນິວຊີແລນ ແລະ ຫຼາຍປະເທດໃນເຂດເອີຣົບ ແລະ ອາເມລິກາ. ໂດຍກະປະຊາຊົນໄດ້ມີຄວາມຮ່ວມມືສົນໃຈຫຼາຍເນາະ, ໄດ້ນຳສັດລ້ຽງມາຫຼາຍເຕີບຢູ່. ນີ້ກະຜົນປະໂຫຍດນີ້ຄືພະຍາດກັນວໍ້ເນາະ, ພະຍາດກັນວໍ້ນີ້ກະເປັນອັນຕະລາຍຕໍ່ສັດລ້ຽງ ແລະກະຜູ້ຄົນນີ້ນຳ. ນີ້ຄືຜົນຮ້າຍຫຼັກໆເລີຍ. ແນະນຳໃຫ້ນຳພາສັດລ້ຽງ ນ້ອງໝານ້ອງແມວ ນຳພາມາສັກວັກຊີນກັນວໍ້ໄວ້ ເພື່ອປ້ອງກັນບໍ່ໃຫ້ເກີດພະຍາດວໍ້ໃນອະນາຄົດໄດ້. ອາຍຸເລີ່ມຕົ້ນແມ່ນ 3 ເດືອນ, ແມວກໍ 3 ເດືອນ, ນ້ອງໝາກໍ 3 ເດືອນ. ໂດຍ ສາມາດຮັບວັກຊີນ ແມ່ນ ສາມາດຮັບວັກຊີນເຂັມທຳອິດໄດ້. ສຳລັບສັດລ້ຽງທີ່ສາມາດໄດ້ຮັບວັກຊີນ ແມ່ນຕ້ອງມີອາຍຸນັບແຕ່ 3 ເດືອນຂຶ້ນໄປ, ເຊິ່ງສັດລ້ຽງອາຍຸແຕ່ 3 ເດືອນຫາ 1 ປີ ແມ່ນຈະຕ້ອງໄດ້ຮັບວັກຊີນທັງໝົດສາມເຂັມ. ສຳລັບ 1 ປີຫາ 2 ປີ ແມ່ນຈະຕ້ອງໄດ້ຮັບວັກຊີນສອງເຂັມ. ຫຼັງຈາກ 2 ປີຂຶ້ນໄປ ແມ່ນຕ້ອງໄດ້ຮັບວັກຊີນປີລະຄັ້ງ. ກໍຮູ້ສຶກດີໃຈຫຼາຍເນາະ ທີ່ວ່າມີໂຄງການດີໆແບບນີ້ໃຫ້ປະຊາຊົນເຮົາຫັ້ນນະ, ສຳລັບຜູ້ທີ່ວ່າມີນ້ອງໝານ້ອງແມວບໍ ອີ່ຫຍັງຊີ້ນະ, ມັນເປັນວັກຊີນສຳລັບນ້ອງໝານ້ອງແມວຢູ່ແລ້ວເນາະ. ເຮົາກໍຢາກໃຫ້ມີໂຄງການດີໆແບບນີ້ຕະຫຼອດໄປຫັ້ນນະເຈົ້າ. ແລະ ຂອບໃຈກັບຜູ້ທີ່ວ່າ ຜູ້ໃຫຍ່ທີ່ວ່າເພິ່ນອຸປະຖຳ ຫຼືວ່າເພິ່ນເຮັດໂຄງການນີ້ຂຶ້ນມາ, ຢາກໃຫ້ມີໂຄງການແບບນີ້ເດີ. ຮູ້ຈັກຜ່ານເຟສບຸກເຈົ້າ, ເຫັນອັນເພຈເພິ່ນລົງ ເພາະວ່າເຮົາໄດ້ຕິດຕາມເພຈເຈົ້າ. ເພາະວ່າເຫັນເພຈເພິ່ນລົງ ແລ້ວເຮົາກໍໄດ້ຕິດຕາມ. ປົກກະຕິຫັ້ນ ແຕ່ກ່ອນຫັ້ນພາເພິ່ນໄປສັກຢູ່ແຖວອັນສວນອັນເຈົ້າຟ້າງຸ່ມບໍ ທີ່ວ່າເພິ່ນອັນເຮັດເມື່ອກີ້ນີ້ຫັ້ນນະ ຫັ້ນແຫຼະ. ແລ້ວພໍດີບໍ່ທັນໂຕນັ້ນ ກໍເລີຍໄດ້ມາໂຕນີ້, ພໍດີກໍຢູ່ເມືອງນີ້ຄືກັນ ກໍເລີຍໄດ້ຮູ້. ຮູ້ສຶກວ່າມີຜົນດີ ເພາະວ່າໄດ້ສັກຢາໃຫ້ນ້ອງແມວ ແລ້ວເຮົາບໍ່ຄ່ອຍໄດ້ພານ້ອງໄປຫາໂຮງໝໍ ແລ້ວເຂົາມີໂຄງການດີໆແບບນີ້ ເຮົາກໍເລີຍຢາກມາ. ພິທີສະເຫຼີມສະຫຼອງວັນຕ້ານພະຍາດວໍ້ໂລກ 28 ກັນຍາ ແມ່ນໄດ້ເລີ່ມຕົ້ນນັບຕັ້ງແຕ່ປີ 2007 ເປັນຕົ້ນມາ. ພິທີສະເຫຼີມສະຫຼອງປະຈຳປີ 2025 ແມ່ນບັນຈົບຄົບຮອບ 18 ປີພໍດີ, ເຊິ່ງຫຼາຍໆປະເທດໃນທົ່ວໂລກກໍໄດ້ພ້ອມກັນຈັດພິທີໂຮມຊຸມນຸມເພື່ອສະແດງພະລັງຕ້ານພະຍາດວໍ້ຢ່າງເປັນຂະບວນຟົດຟື້ນ.